ະບາຍດີ. ຄັບ ຂອບໃຈເນາະ. ຂ້າພະເຈົ້າກໍຂໍຖືໂອກາດນີ້ມາໂອ້ລົມນຳ. ກ່ອນອື່ນກໍຂໍສະແດງຄວາມຮັກແພງມາຍັງເພື່ອນຮ່ວມຊາດທຸກທ່ານ ຢູ່ພາຍໃນປະເທດ ແລະ ຢູ່ທົ່ວໂລກ. ຄືທ່ານເພິ່ນໄດ້ກ່າວໄປນັ້ນແຫຼະ ແຕ່ວ່າລະບອບນີ້ເປັນລະບອບທໍລະຍົດຕໍ່ຊາດຍັງບໍ່ແລ້ວ ຍັງທຳລາຍຊາດພ້ອມອີກ. ທຸກສິ່ງທຸກຢ່າງຈິບຫາຍເບິດໃນຊາດເຮົາ. ເຫັນມາ 49 ປີ ມີຫຍັງແດ່ດີຂຶ້ນ? ບໍ່ເຫັນຫຍັງເລີຍ ນອກຈາກສົມບັດຂອງຊາດຫາຍສາບສູນໄປເບິດ. ແຜ່ນດິນກໍຊິບໍ່ຍັງ ສົມບັດຂອງຊາດ ເງິນຄຳຂອງຊາດ ກາຍໄປເປັນເງິນຄຳເຂົ້າຖົງຂອງສະມາຊິກພັກແຕ່ລະລຸ້ນ. ແຕ່ປີ 1975 ມາ ເກີດເປັນມະຫາເສດຖີທົ່ວເມືອງລາວໄປ. ໃຜເປັນສະມາຊິກພັກ ສະມາຊິກສູນກາງພັກ ສະມາຊິກກົມການເມືອງຂອງພັກ ແມ່ນໜັກເລື່ອງການກອບໂກຍ ກອບໂກຍຈົນປະເທດຈິບຫາຍ ຈົນພໍ່ແມ່ພີ່ນ້ອງລາວເຮົາ 90 ເປີເຊັນ ບໍ່ມີຢູ່ບໍ່ມີກິນ. ມັນເຮັດຈັ່ງໃດກັນ? ປົກຄອງປະເທດແບບໃດ? ອັນນີ້ນີ້ ມັນບໍ່ແມ່ນລະບອບທີ່ວ່າທຳລາຍຊາດບໍ? ໃຜກໍຮູ້ວ່າລະບອບສັງຄົມນິຍົມຄອມມູນິດເປັນລະບອບຂີ້ຕົວະ ຕົວະເຊົ້າຕົວະແລງ ຕົວະທຸກສະຖານະການ ແຕ່ບໍ່ມີເປັນລະບອບທີ່ວ່າມີຄວາມຮັບຜິດຊອບ. ຕົວເອງທຳຜິດ ຈະຊີ້ມືໄປໃສ່ຜູ້ອື່ນພຸ້ນ ຜູ້ອື່ນພຸ້ນຊົ່ວ ຜູ້ອື່ນພຸ້ນເຮັດຊົ່ວ ຜູ້ອື່ນພຸ້ນເຮັດຜິດ ຂ້ອຍບໍ່ໄດ້ເຮັດຜິດ. ມັນເປັນລະບອບແບບນັ້ນ. ຈະເຫັນອ້າຍນ້ອງໃນລະບົບດຽວກັນຂອງເຂົາເຈົ້າກໍເຫັນ ບໍ່ຕ່າງຫຍັງກັບແບບດຽວກັບປູຕິນເຂົ້າໄປຕີອັນນັ້ນ ຢູເຄຣນ ເພິ່ນຖິ້ມຄວາມຜິດໃສ່ຢູເຄຣນພຸ້ນ ຫາວ່າເຂົາເປັນຟາຊິດເຢຍລະມັນ ຈັ່ງຊັ້ນຈັ່ງຊີ້. ຕົວເອງໄປຕີປະເທດອື່ນ ແຕ່ກໍເປັນທຸກປະເທດກໍເປັນສະມາຊິກສະຫະປະຊາຊາດ. ຣັດເຊຍເອງກໍຢູ່ໃນທີ່ວ່າສີ່ຫ້າປະເທດ ທີ່ວ່າຢູ່ໃນ ທີ່ວ່າຕັ້ງຄວາມໝັ້ນຄົງຂອງສະຫະປະຊາຊາດ. ອາເມລິກາ, ຣັດເຊຍ, ອັງກິດ, ຝຣັ່ງ, ຈີນ ຊິມີໃຜ? ອັນນີ້ນີ້ ສ່ຳກັນວ່າ ເຈົ້າເປັນພໍ່ເປັນແມ່ປະເທດນ້ອຍໆທັງຫຼາຍ ແຕ່ເຂົ້າໄປສັບປະກອບເຂົາ ເຂົ້າໄປທຳລາຍເຂົາ ແຕ່ໂຕບໍ່ຜິດ ເອົາໄປຍຶດດິນເຂົາ ບໍ່ຜິດ. ໂອ້ ເອົາກົດຕົວໃດມາໃຊ້? ບໍ່ນັບຖືຫຍັງ ບໍ່ນັບຖືເລື່ອງກົດບັດຂອງສະຫະປະຊາຊາດ ບໍ່ນັບຖືຜູ້ອື່ນ ບໍ່ນັບຖືປະເທດທີ່ເຂົາມີເອກະລາດ. ອັນນີ້ແຫຼະ ຄືລະບອບສັງຄົມນິຍົມຄອມມູນິດ ລະບອບຂີ້ຕົວະ. ຢູ່ເມືອງລາວເຮົາຄືກັນ ຕົວະ. ກະເບິ່ງເອົາຕິ ເງິນເຟີ້ ໂອ້ ຊິແກ້ໄຂພາຍໃນເດືອນດຽວຊິແລ້ວ. ເງິນເຟີ້ໄປຖິ້ມພຸ້ນ ເປັນຍ້ອນໄທພຸ້ນ ຍ້ອນເງິນບາດພຸ້ນ ຍ້ອນນັ້ນຍ້ອນນີ້. ທີ່ແທ້ແລ້ວເງິນເຟີ້ມັນຍ້ອນເສດຖະກິດໃນພາຍໃນປະເທດຂອງຕົວເອງ ຕົວບໍ່ສາມາດສ້າງສາເສດຖະກິດໃຫ້ໄດ້ ເຫັນບໍ່? ໃຫ້ຢູ່ກຸ້ມຢູ່ກຸ້ມກິນໃນປະເທດຕົວເອງ ເງິນຕົວເອງມັນກໍຕ້ອງຕົກລາຄາລົງ. ເງິນບໍ່ມີບ່ອນຮັບປະກັນອີກ ບໍ່ມີປະເທດໃດເຂົາຮັບປະກັນ ບໍ່ມີຫຍັງຄ້ຳປະກັນ. ເຮັດແນວໃດຊິບໍ່ໃຫ້ມັນເຟີ້? ແຕ່ບໍ່ຍອມຮັບ. ພຸ້ນ ແນໄປໃສ່ຜູ້ອື່ນພຸ້ນ ຊີ້ມືໄປໃສ່ຜູ້ອື່ນພຸ້ນ ເຮັດໃຫ້ເງິນເພິ່ນເຟີ້. ເຂົາຢູ່ປະເທດເຂົາ ມັນຊິມາເຮັດໃຫ້ເຈົ້າເຟີ້ໄດ້ແນວໃດ? ອັນນີ້ນີ້ແຫຼະ ການຕົວະແບບໜ້າຕາໃສໆ ກໍຕົວະມາເລື້ອຍໆ ຄືເຮົາໄດ້ຍິນນັ້ນນະ. ປີນັ້ນ ອີກ 5 ປີ ປະເທດລາວ ຄົນລາວຈະພົ້ນທຸກ. ເບິດ 5 ປີບໍ່ໄດ້ ຕໍ່ອີກ 5 ປີ ຕໍ່ອີກ 5 ປີ ຕໍ່ມາເລື້ອຍໆ ຄືເຮົາໄດ້ຍິນນີ້ ຕໍ່ຈົນເວົ້າເທື່ອສຸດທ້າຍວ່າ 2030 ພຸ້ນ. ເຫັນບໍ່? ມັນແມ່ນລະບອບຂີ້ຕົວະຊັ້ນບໍ່? ອັນນີ້ແຫຼະ ເພາະວ່າມາເບິ່ງແລ້ວນີ້ ໂອ້ ມັນເປັນລະບອບທີ່ວ່າມັນບໍ່ມີຄວາມຍຸຕິທຳຢູ່ໃນສັງຄົມ, ເປັນລະບອບທີ່ເຫັນແກ່ໂຕ, ບໍ່ເຫັນແກ່ພີ່ນ້ອງເພື່ອນຮ່ວມຊາດຂອງຕົວເອງ. ຈະ ດແນວໃດປະເທດຊາດມັນຊິຈະເລີນໄດ້? ໃນເມື່ອເປັນຄົນເຫັນແກ່ໂຕ ເຫັນແກ່ອຳນາດ ມີອຳນາດຫຼາຍເທົ່າໃດແຮ່ງເຮັດໂລເລໄປ ຢາກຈັບໃຜຈັບ ຢາກຂ້າໃຜຂ້າ. ມັນໂດດເໜືອກວ່າສະໄໝລາຊາຫຼາຍຮ້ອຍຫຼາຍພັນປີກ່ອນ ຢາກຂ້າໃຜຂ້າ. ອັນນີ້ກໍແຮ່ງໂຫດກວ່າອີກ. ລະບອບນີ້ນີ້ມັນບໍ່ມີຫຍັງຮັບຜິດຊອບຕໍ່ຊາດ ບໍ່ເຄີຍຮັບຜິດຊອບຕໍ່ຕົວເອງ. ເບິ່ງນ້ຳຖ້ວມຕິ ສະຫາຍເປິງໄປຢູ່ໃສ? ຮ່າໂນ້ຍ. ແມ່ນຢູ່ ຄັນວ່າເຈົ້າໄປປະຊຸມຢູ່ຮ່າໂນ້ຍ ຖ້າວ່າເກີດໄພພິບັດຢູ່ໃນປະເທດໂຕ ຕ້ອງປົບມາ ເຫັນບໍ່? ບໍ່ ເສີຍຢູ່ ນ້ຳຖ້ວມຈັກເທົ່າໃດມື້ແລ້ວ ຈັ່ງຄ່ອຍໂປໂລໜ້າຂຶ້ນມາ. ໂປໂລໜ້າມາແລ້ວ ໄປຊ່ອຍປະຊາຊົນບໍ່? ເອົາເຂົ້າເອົາຂອງ ເອົາເຄື່ອງຢູ່ຂອງກິນ ເອົາຜ້າເອົາແພໄປຊ່ອຍເຂົາເຈົ້າບໍ່? ເງິນຄຳໄປຊ່ອຍເຂົາເຈົ້າບໍ່? ບໍ່ມີ. ແຕ່ວ່າປະເທດຈະເລີນນີ້ນະ ເກີດໄພພິບັດປັບ ປະທານປະເທດເຂົາບໍ່ ປະທານາທິບໍດີເຂົາເຈົ້າບໍ່ ຂາດ ໝົດແຕ່ຜູ້ປົກຄອງເຂົາ ຈະລະດົມກັນເອົາເງິນເອົາຄຳຟ້າວໄປຊ່ອຍກັນ ພາຍໃນບໍ່ພໍເທົ່າໃດຊົ່ວໂມງ ເຫັນບໍ່? ໃຫ້ທັນເຫດການ ເຫັນບໍ່? ແຕ່ເບິ່ງ ສປປລ ຫັນໜ້າເຂົ້າໄປເບິ່ງ ທຸກຄົນຕ້ອງແກ່ງຫົວໂລດ ເປັນຫຍັງເປັນແນວນີ້? ຜູ້ປົກຄອງປະເທດ ປົກຄອງປະເທດແບບໃດ? ເຫັນບໍ່? ມັນໄດ້ຕັ້ງຄຳຖາມ ເຫັນບໍ່? ເປັນຍ້ອນຫຍັງ? ເປັນຍ້ອນບໍ່ມີຄວາມຮັບຜິດຊອບ ຍ້ອນບໍ່ຮູ້ຈັກປົກຄອງປະເທດຕົວເອງ. ຫຼືວ່າສະຫາຍເປິງນີ້ກິນເຂົ້າຜີ ແລ້ວຟັງຄວາມຜີບໍ່? ຈຶ່ງເປັນແບບນີ້ ເປັນຄືສຸພານຸວົງນີ້ບໍ່? ມາຕົ້ມມາຕົວະລູກຕົວະຫຼານ ເຮັດແນວໃດເຮັດໄດ້? ກໍເບິ່ງຕິ ອອກຄຳສັ່ງນາຍົກ ສະໄໝເປັນນາຍົກ ຫ້າມຕັດໄມ້ ໄມ້ກໍຍັງຈິບຫາຍຢູ່ ຢູ່ໃນເມືອງລາວ. ມັນເວົ້າແຕ່ປາກ ແຕ່ພາກປະຕິບັດມັນບໍ່ມີ ເຫັນບໍ່? ເອົາຄົນຊົ່ວເຂົ້າໄປຢູ່ໃນປະເທດ ກໍປົກປ້ອງ ເຫັນບໍ່? ພວກສີຖອກສີເທົາທັງຫຼາຍ ກໍຖືກ ເຫັນບໍ່? ຄ້າຢາບ້າ ສະໄໝກ່ອນກໍແມ່ນລຸ້ນກ່ອນເພິ່ນກໍແມ່ນພາກັນຄ້າຢາບ້າໃຫ້ລູກໃຫ້ຫຼານຕົວເອງກິນຈົນງອມແງມເບິດ. ດຽວນີ້ກໍຍັງຕິດງອມແງມກັນຢາບ້າຢູ່ໃນ ສປປລ ກິນຢາບ້າແລ້ວບໍ່ມີເງິນ ໄປຫາລັກຂອງຜູ້ອື່ນ ລັກແລ້ວກໍບໍ່ໄດ້ເຂົ້າຄຸກ. ຄັນຊິຈັບ ຄັນເຂົາໄປແຈ້ງ ກໍຖາມວ່າ ຄັນຊິຈັບເຂົ້າຄຸກ ກໍບໍ່ມີເຂົ້າລ້ຽງມັນ ເຈົ້າຊິລ້ຽງມັນບໍ່? ຄັນບໍ່ລ້ຽງ ຂ້ອຍກໍຊິໄດ້ປ່ອຍ ວ່າ. ມັນແມ່ນລະບອບແບບໃດອັນນີ້? ຄົນເຮັດຜິດ ບໍ່ຖືກຈັບ ບໍ່ຖືກກຸມ ເຮັດແນວໃດມັນຊິຢູ່ໄດ້? ມັນຊິເປັນບ້ານເປັນເມືອງໄດ້? ອັນນີ້ແຫຼະ ເຂົາວ່າລູກຫຼານເຂົາຈຶ່ງຮ້ອງວ່າລະບອບໂຈນ. ມັນກໍແມ່ນຄວາມເຂົາ ລາງເທື່ອຄິດໄປຄິດມາ ມັນແມ່ນຄວາມລູກຄວາມຫຼານຢູ່ໃນ ສປປລ ເຂົາເວົ້າເດ້ນີ້ວ່າ ມັນລະບອບໂຈນແທ້ໆເດ້ນີ້. ຂາຍຢາບ້າ ຄ້າຢາອີໃຫ້ລູກໃຫ້ຫຼານກິນຈົນງອມແງມ ຈົນຕາຍກັນອາຍຸບໍ່ຮອດ 25 ປີ ຄືສະຫະປະຊາຊາດເຂົາລາຍງານຫັ້ນຕິ ເຄິ່ງປະເທດຕາຍບໍ່ຮອດອາຍຸ ບໍ່ຮອດ 25 ປີວ່າຊັ້ນ 50 ເປີເຊັນຂອງຄົນລາວ. ແຕ່ຊິຍ້ອນຫຍັງ? ຍ້ອນຄວາມທຸກຍາກ ຍ້ອນບໍ່ມີຫວ່ານຢາທານັງ ຊິປົວພະຍາດ ຍ້ອນບໍ່ມີຢູ່ບໍ່ມີກິນ ເຫັນບໍ່? ຍ້ອນກິນຢາບ້າເພີ່ມເຂົ້າໄປນຳອີກ ເຫັນບໍ່? ທຸກສິ່ງທຸກຢ່າງມັນປະກອບເຂົ້າ ເຖິງແນວຄິດ ເພາະຢູ່ໃນລະບອບທີ່ວ່າບໍ່ມີປະຊາທິປະໄຕ ບໍ່ສາມາດຈະອ້າປາກເວົ້າຫຍັງໄດ້. ອ້າເວົ້າຄວາມໜຶ່ງກໍແມ່ນຜິດ ສອງຄວາມກໍແມ່ນຜິດ ຕໍ່ຕ້ານລັດ ໃສ່ຮ້າຍປ້າຍສີພັກລັດ ເພິ່ນເວົ້າ ຕ້ອງລົງໂທດ ເຫັນບໍ່? ມາດຕາ 117 ເຮັດຂຶ້ນມາປົກປ້ອງຕົວເອງ. ແຕ່ວ່າຄົນເບິດປະເທດບໍ່ມີສິດ ມີສິດແຕ່ໃນຄົນກຸ່ມດຽວນ້ອຍໆ ຄືຄະນະພັກ ສະມາຊິກພັກ ທີ່ວ່າມີສິດ ແຕ່ປະຊາຊົນທົ່ວປະເທດບໍ່ມີສິດ. ແຕ່ເຂົາເຈົ້າວ່າຮັບຮູ້ວ່າເປັນປະຊາຊົນພາຍໃນປະເທດຫຼືບໍ່? ບັດປະຊາຊົນຍັງບໍ່ມີ. ຊິໄປເຮັດບັດປະຊາຊົນຕ້ອງໄດ້ເສຍເງິນຫຼາຍເປັນລ້ານເປັນແສນ ມັນຊິເຮັດຈັ່ງໃດ? ປະເທດອື່ນເຂົາໄດ້ ລັດຖະບານເຂົາເຮັດເອົາບັດໃຫ້ຟຣີ ບັດປະຊາຊົນໃຜກໍຕ້ອງມີ ເພາະມັນຈຳເປັນໃຫ້ຮູ້ຈັກວ່າເປັນຄົນໃນຊາດ. ເຮັດ ຍັງກໍຕ້ອງແມ່ນເງິນເບິດຢູ່ໃນ ສປປລ. ເງິນກໍຫາບໍ່ໄດ້, ວຽກງານກໍບໍ່ມີ, ບໍ່ສ້າງວຽກເຮັດງານທຳໃຫ້ພໍ່ແມ່ພີ່ນ້ອງປະຊາຊົນ, ເງິນກໍຫາບໍ່ໄດ້, ແລ້ວເຮັດແນວໃດດຽວນີ້? ກໍຍັງໄປຂູດຮີດຕໍ່ອີກ, ມັນຊິຢູ່ໄດ້ແນວໃດ? ຊິບໍ່ໃຫ້ຄົນມັນເປັນປະສາດໄດ້ແນວໃດ? ຍ້າຍບ້ານຍ້າຍເຮືອນໄປຢູ່ເມືອງອື່ນ ກໍໄດ້ເສຍເງິນ, ເຂົ້າໄປຢູ່ບ້ານໃດຕ້ອງໄດ້ລາຍງານ, ຕ້ອງໄດ້ເສຍເງິນໃຫ້ພໍ່ບ້ານ, ໃຫ້ຄະນະ ອັນນັ້ນ ກອງຫຼອນ, ເຫັນບໍ່? ເສຍກໍບໍ່ແມ່ນເສຍໜ້ອຍອີກ, ມັນເຄີຍມີຈັກເທື່ອ? ຕອນນັ້ນເວົ້າເລື່ອງປະຊາທິປະໄຕ, ຄັນປະຊາທິປະໄຕມັນຕ້ອງໄປມາໃນປະເທດຕົວເອງນີ້ມີສິດໄດ້ເບິດ, ມັນບໍ່ຕ້ອງແຈ້ງນັ້ນແຈ້ງນີ້, ອັນນັ້ນແມ່ນປະຊາທິປະໄຕ. ເຫັນບໍ່? ເຮັດຫຍັງຄ້າຂາຍ, ທຳມາຄ້າຂາຍ, ທຳຢູ່ທຳກິນ, ປຸກເຮືອນປຸກຊານ, ມັນຕ້ອງເຮັດໄດ້ໃນລະບອບປະຊາທິປະໄຕ. ຄືກ່ອນປີ 1975 ແຕ່ເຮົາກໍເຫັນ, ແຕ່ເຮົາກໍເກີດໃຫຍ່ຢູ່ໃນຫັ້ນ, ກໍເຫັນວ່າເພິ່ນປົກຄອງກັນຈັ່ງໃດ, ມ່ວນຊື່ນກັນແບບມີລະບຽບແບບນີ້, ບໍ່ໄດ້ມີໃຜອັນນັ້ນຫ້າມ, ບໍ່ໄດ້ມີໃຜອັນນີ້, ຢາກກິນກໍກິນ, ຢາກໄປໃສກໍໄປ, ຢາກຍ້າຍບ້ານຍ້າຍເຮືອນໄປຢູ່ເມືອງນັ້ນເມືອງນີ້ກໍໄປ, ບໍ່ມີໃຜສົນໃຜ, ເພາະລັດຖະບານເພິ່ນປ່ອຍ, ເຫັນບໍ່? ອັນນັ້ນມັນຈະແມ່ນປະຊາທິປະໄຕ, ມີສິດມີສຽງ, ເປັນຄົນຂອງປະເທດ, ພົນລະເມືອງຂອງປະເທດແທ້ໆ. ອັນນີ້ມັນໝົດສ່ຳກັນກັບຂ້າທາດ, ໄປໃສກໍບໍ່ໄດ້, ມາໃສກໍບໍ່ໄດ້, ເຮັດຫຍັງກໍບໍ່ໄດ້, ຕ້ອງຢູ່ພາຍໃຕ້ສາຍຕາຂອງເພິ່ນເບິດ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ຢ້ານເດ້. ຄົນເຮົາຖ້າວ່າບໍ່ມີຄວາມຜິດຫັ້ນນະ, ຖ້າເຮົາບໍ່ໄດ້ເຮັດຫຍັງຊົ່ວຫັ້ນນະ, ມັນບໍ່ມີຢ້ານ, ເຫັນບໍ່? ໃຜຊິໄປຢ້ານ? ເປັນລັດຖະບານໄປຢ້ານປະຊາຊົນ, ຕ້ອງເອົາເຮືອນໜຶ່ງນີ້ຄຸມອີກສີ່ເຮືອນ, ເຂົາເວົ້າຫຍັງ? ເຂົາຕໍ່ຕ້ານບໍ່? ເຫັນບໍ່? ມັນແມ່ນຫຍັງກັນອັນນີ້? ເຫັນ ອັນນີ້ແຫຼະແມ່ນຄົນມີຄວາມຜິດ, ເຫັນບໍ່? ຄົນເຮັດຊົ່ວ, ຢ້ານຄວາມຊົ່ວຂອງຕົວເອງນີ້ຖືກເຜີຍແຜ່ອອກມາ ໃຫ້ຄົນທັງປະເທດໄດ້ເຫັນ. ຢ້ານຕົວເອງສໍ້ໂກງຊາດ ຈົນເປັນມະຫາເສດຖີ. ເຂົາກໍຮູ້ຢູ່ດອກ, ແຕ່ເຂົາເວົ້າບໍ່ໄດ້ ຢູ່ໃນ ສປປລ ຫັ້ນນະ. ໃຜຊິບໍ່ຮູ້? ອັນນີ້ລະ ຂ້າພະເຈົ້າຈຶ່ງວ່າຢາກໃຫ້ລູກໃຫ້ຫຼານນັ້ນເບິ່ງເອົາ. ເປັນຍ້ອນພວກນີ້ນີ້ ທີ່ປົກຄອງປະເທດລາວເຮົານີ້ ມັນບໍ່ແມ່ນຄົນລາວເຮົາ ເຫັນບໍ່? ຄືເທົ່າສະຫາຍເປິງນີ້ ຊິເອົາພະນັກງານອອກນີ້ແຫຼະ ເຫັນບໍ່? ຈະໄດ້ອອກໄປກໍຄືທ່ານເພິ່ນກ່າວໄປຫັ້ນເດີ ເອົາແກ້ວເຂົ້າມາແທນ. ດຽວນີ້ແກ້ວກໍຢູ່ໃນລັດຖະບານກໍຫຼາຍແລ້ວ ໃນທະຫານຕຳຫຼວດຫັ້ນນະ ຂ້າລາຊະການເພິ່ນນັ້ນ ມັນຫຼາຍຢູ່ແລ້ວ. ຜູ້ທີ່ຢູ່ເບື້ອງຫຼັງເພິ່ນກໍມີ ເຫັນບໍ່? ລະບອບສັງຄົມນິຍົມບໍ່ມີສາສະໜາ, ແຕ່ວ່າແກ້ວບໍ່ມີວັດແກ້ວຢູ່ໃນວຽງຈັນ ຄືວັດຟານທິກຫັ້ນ ກໍແມ່ນຫຍັງ ສູນສືບລາຊະການລັບຂອງແກ້ວ ຂີ່ລົດເບັນແລ່ນມືດ ແລ່ນເຂົ້າແລ່ນອອກ ບໍ່ເຫັນວ່າແມ່ນໃຜຢູ່ໃນຫັ້ນ ເຫັນບໍ່? ອັນນີ້ນີ້ແຫຼະ ມັນບົ່ງບອກເຖິງວ່າປະເທດເຮົາ ມັນເປັນປະເທດເຮົາບໍ່ ລູກຫຼານເອີຍ? ມັນເປັນປະເທດແກ້ວໄປແຕ່ດົນແລ້ວ, ແຕ່ເຈົ້າບໍ່ຮູ້ ເພາະວ່າເຂົາ ພວກທີ່ປົກຄອງໝູ່ເຈົ້າແມ່ນຄົນຮັບໃຊ້ເຂົາ ແລະ ບໍ່ຍອມບອກໃຫ້ເຈົ້າຮູ້. ເຈົ້າຊິຕື່ນ, ເຈົ້າຊິລຸກຂຶ້ນມາຕໍ່ສູ້. ອັນນີ້ເຂົາຢ້ານ ເຫັນບໍ່? ເຂົາທຳຄວາມຊົ່ວແລ້ວ ເຂົາຢ້ານຄວາມຊົ່ວຂອງເຂົາເອງ. ດຽວນີ້ເຫັນບໍ່? ເຂົາຈຶ່ງສົ່ງລູກສົ່ງຫຼານ ສົ່ງເງິນສົ່ງຄຳເຂົານີ້ໜີອອກນອກປະເທດໄປເບິດແລ້ວ. ເຂົາຈະຖິ້ມປະເທດນີ້ໃຫ້ແກ້ວ ແລ້ວກໍໝູ່ເຈົ້າກໍຢູ່ພາຍໃຕ້ແກ້ວ ເປັນທາດຂອງເຂົາຢູ່ຫັ້ນ. ເພາະໝູ່ເຈົ້າຍັງບໍ່ທັນຕື່ນ, ໝູ່ເຈົ້າຍັງຫູຫຼັບຫູຕາຢູ່ ເໝືອນຄົນບໍ່ມີສະໝອງ ບໍ່ມີສະຕິປັນຍາ. ນີ້ລະ ຄືສະພາບຢູ່ໃນ ສປປລ ຂອງໄທເຈົ້າໃນປັດຈຸບັນ. ຂ້າພະເຈົ້າກໍຢາກໃຫ້ລູກຫຼານຫຼາຍຄົນທີ່ວ່າຕົວເອງຊິເປັນອະນາຄົດຂອງຊາດແທ້ໆ ຍັງບໍ່ທັນຕື່ນ, ແລ້ວຊິໃຫ້ໃຜຕື່ນ? ຊິໄປໃຫ້ຄົນຢູ່ຕ່າງປະເທດພຸ້ນບໍ ເຂົາໄປເຮັດໃຫ້, ເຂົາໄປປ່ຽນໃຫ້, ເຂົາໄປສ້າງໄປສາໃຫ້? ກໍຕົວເອງເຮັດເອົາເອງ. ພະພຸດທະເຈົ້າເພິ່ນກໍສອນເດ້ ໂຕເປັນທີ່ເພິ່ງຂອງຕົວເອງ. ຊິໄປເພິ່ງໃຜ? ໄທເຂົາກໍມີປະເທດຂອງເຂົາ, ເຂົາຊິໄປຊ່ອຍຊັ້ນບໍ? ເຂົາບໍ່ມີຜົນປະໂຫຍດ. ອັນນີ້ແຫຼະ ຢາກໃຫ້ເຂົ້າໃຈ ເປັນຜົນປະໂຫຍດຂອງຕົວເອງ ຕົວເອງກໍຕ້ອງຮັກສາ ມັນຈຶ່ງເປັນຄົນເນາະ. ຂໍຂອບໃຈ.